ເຈົ້າ ກ່ອນອື່ນກໍຂໍສະບາຍດີທຸກໆທ່ານເນາະ. ສຳລັບຄລິບວິດີໂອຕົວນີ້ ຂ້າພະເຈົ້າຈະມາແນະນຳວິທີການໃຊ້ PowerPoint ໃນການນຳສະເໜີ, ໂດຍສະເພາະແມ່ນການປ່ຽນຮູບແບບການນຳສະເໜີ ຈາກທີ່ວ່າເຮົານຳສະເໜີແບບທຳມະດາເນາະ ມາປ່ຽນໃຫ້ການນຳສະເໜີຂອງເຮົາມີຄວາມໜ້າສົນໃຈຂຶ້ນເນາະ ຫຼືວ່າເພີ່ມລູກຫຼິ້ນກ່ຽວກັບການໃຊ້ PowerPoint ໃນການນຳສະເໜີຫັ້ນເນາະ, ໂດຍສະເພາະແມ່ນ Transition ທີ່ເຮົາຈະໃຊ້. ຍົກຕົວຢ່າງວ່າຂ້າພະເຈົ້າມີການນຳສະເໜີເປັນວ່າເປັນ PowerPoint ທີ່ວ່າເປັນທຳມະດາທີ່ວ່າເຮົາເຄີຍສະເໜີຜ່ານມາຫັ້ນເນາະ. ຍົກຕົວຢ່າງວ່າການນຳສະເໜີກໍຈະເປັນ Transition ມັນກໍຈະເຄື່ອນແບບໄປເທື່ອລະໜ້າແບບນີ້ເນາະ. ອັນນີ້ແມ່ນໃນຮູບແບບເດີມເນາະ, ຄືຕົວຢ່າງບົດນຳສະເໜີຂອງຂ້າພະເຈົ້າເນາະ ອາດຈະເປັນສະໄລມາແບບນີ້ເນາະ. ອັນນີ້ເນາະ, ອັນນີ້ແມ່ນເຮົາຈະປ່ຽນຮູບແບບການນຳສະເໜີໃຫ້ມັນສະໄລເປັນແບບນີ້ເນາະ. ອັນນີ້ແມ່ນເຮົາຈະເພີ່ມລູກຫຼິ້ນ ເຊິ່ງຈະມີວິທີ ແລະ ຂັ້ນຕອນແນວໃດນັ້ນເນາະ, ມາຮັບຊົມ ແລະ ຮັບຟັງໄປນຳກັນໄດ້ເລີຍ. ທຳອິດນີ້ໃຫ້ທ່ານເປີດ PowerPoint ຂຶ້ນມາເນາະ. ຫຼັງຈາກທີ່ວ່າເຮົາເປີດ PowerPoint ຂຶ້ນມາແລ້ວ ໃຫ້ທ່ານມາປັບຄວາມກວ້າງຂອງສະໄລຂອງເຮົາເນາະ. ຂ້າພະເຈົ້າຈະມາເພີ່ມແນວນອນໃຫ້ມັນມີຄວາມກວ້າງຂຶ້ນເນາະ. ການເພີ່ມສະໄລແບບນີ້ເນາະ ໃຫ້ທ່ານເຂົ້າມາທີ່ Design ເນາະ, Design ແລະ ມັນຈະມີ Slide Size ຕົວນີ້ເນາະ. ເຮົາຈະວ່າເຮົາຈະເອົາແບບ Standard ຫຼືວ່າຊິເອົາແບບ 16 ຕໍ່ 9. ຕົວນີ້ຂ້າພະເຈົ້າປ່ຽນມາເປັນ 16 ຕໍ່ 9 ເນາະ, ເຮົາຈະໄດ້ຄວາມຍາວ ຫຼືວ່າຄວາມກວ້າງໃນລັກສະນະແບບນີ້ເນາະ. ແລະ ວິທີການເພີ່ມເນາະ, ການເພີ່ມ ຫຼືວ່າເປັນເພີ່ມເປັນບລັອກເຂົ້າມາໃຫ້ມັນມີການສະໄລຫັ້ນເນາະ. ຕອນນີ້ເຮົາຕ້ອງໃຊ້ Office ເນາະ ຫຼືວ່າ PowerPoint ເວີຊັນ 2016 ຂຶ້ນເມືອເນາະ ຈຶ່ງສາມາດຈະເຮັດວິທີນີ້ໄດ້ເນາະ ທີ່ວ່າມັນຈະງ່າຍເນາະ, ໂດຍສະເພາະເຮົາໃສ່ Transition Morph ຫັ້ນເນາະ. ສຳລັບການສ້າງເນາະ ໃຫ້ເຮົາເຂົ້າມາທີ່ Insert ເນາະ. ຫຼັງຈາກເຮົາຕັ້ງໜ້າຮຽບຮ້ອຍແລ້ວ, ໜ້າສະໄລຂອງເຮົາເປັນທີ່ຮຽບຮ້ອຍແລ້ວ, ເຂົ້າມາທີ່ Insert ເຮົາຈະໄປເພີ່ມບລັອກເຂົ້າມາເນາະ. ຫຼັງຈາກເຮົາເຂົ້າມາ Insert ແລ້ວ ໃຫ້ທ່ານເຂົ້າມາທີ່ຕົວນີ້ເນາະ, ຄຳວ່າ Shape ຕົວນີ້ເນາະ, ຄລິກເຂົ້າໄປ ແລ້ວທ່ານມາເລືອກຕົວບລັອກສີ່ຫຼ່ຽມນີ້ເນາະ, ໃຫ້ທ່ານຄລິກບລັອກສີ່ຫຼ່ຽມນີ້ ຄລິກເຂົ້າໄປບາດໜຶ່ງເນາະ. ຫຼັງຈາກນັ້ນໃຫ້ເຮົາລາກບລັອກເນາະ, ບລັອກໃຫ້ມັນເຕັມກັບຂອບຂອງສະໄລຂອງເຮົາຫັ້ນເນາະ. ຕອນນີ້ຂ້າພະເຈົ້າຈະລາກມາໃຫ້ມັນເຫຼືອປະມານບໍ່ກວ້າງເນາະ, ເພື່ອໃຫ້ເຮົາຈົ່ງບລັອກເລກໃຫ້ມັນໂຊເນາະ. ຂ້າພະເຈົ້າຈະເອົາປະມານນີ້ເນາະ, ເຮົາສັງເກດເບິ່ງເບື້ອງເທິງເນາະ, ຫ້າເຄິ່ງເນາະ, ຫ້າເຄິ່ງ. ຕົວນີ້ເນາະ, ສັງເກດ ຂ້າພະເຈົ້າເອົາຂອບມາປະມານສ່ຳນີ້ເນາະ. ຫຼັງຈາກເຮົາໄດ້ຂອບແລ້ວ ເຮົາກໍບລັອກແລ້ວເນາະ, ເຮົາຕ້ອງໄດ້ປັບໃຫ້ມັນເຕັມກັບສະໄລ ກັບຂອບຂອງສະໄລຫັ້ນເນາະ. ມັນຈະເຕັມແລ້ວ. ຫຼັງຈາກນັ້ນເຮົາໄດ້ເນາະ, ໃຫ້ເຮົາເຂົ້າມາທີ່ Insert ອີກບາດໜຶ່ງເນາະ, ເຂົ້າມາທີ່ຕົວ Shape ອີກບາດໜຶ່ງ ແລ້ວເຂົ້າມາທີ່ຕົວບລັອກຕົວນີ້ເນາະ, ບລັອກຕົວນີ້ Round Corners ເນາະ, ມັນຂຽນໃສ່, ເຮົາຄລິກບາດໜຶ່ງ. ຫຼັງຈາກນັ້ນເຮົາຈຶ່ງມາແຕ້ມເນາະ, ແຕ້ມເປັນບລັອກຢູ່ນີ້ ໃຫ້ມັນເຕັມ ເພື່ອເຮົາຈະເພີ່ມຕົວເລກເນາະ, ເພີ່ມຕົວເລກ ເພື່ອບໍ່ໃຫ້ມັນເຫັນຂອບມັນຫຼຸບແບບນີ້ເນາະ, ເຮົາກໍຄລິກໃສ່ບາດໜຶ່ງ, ເຮົາກໍຫຍັບມັນມາເນາະ, ຫຍັບມັນມາແບບນີ້ ຖືວ່າແລ້ວກໍເພື່ອມັນເຕັມແບບນີ້ເນາະ. ຖືວ່າເຮົາບໍ່ເຫັນຂອບຕົວມັນຫຼຸບແລ້ວເນາະ. ຫຼັງຈາກນັ້ນໃຫ້ທ່ານເນາະ ເຮັດ Group ເນາະ, ຄລິກໃສ່ບລັອກໃຫຍ່ ແລ້ວກໍບລັອກນ້ອຍ, ຄລິກໃສ່ນີ້ເນາະ. ຫຼັງຈາກນັ້ນຄລິກຂວາເນາະ, ຄລິກຂວາ. ວິທີການຄລິກໃຫ້ມັນໄດ້ສອງບລັອກເນາະ, ທຳອິດໃຫ້ເຮົາຄລິກໃສ່ບລັອກໃຫຍ່ບາດໜຶ່ງ ແລ້ວເຮົາກົດ Control ຢູ່ທີ່ຄີບອດ ແລ້ວຈະມາຄລິກໃສ່ບລັອກນ້ອຍເນາະ. ແລ້ວເຮົາຈະສັງເກດວ່າມັນຈະມີປຸ່ມຕົວນີ້ຂຶ້ນມາທັງສອງບລັອກເລີຍເນາະ. ຫຼັງຈາກນັ້ນເຮົາໃຊ້ເມົາສ໌ມາຄລິກຂວາໃສ່ບລັອກໃດບລັອກໜຶ່ງເນາະ, ຄລິກຂວາບາດໜຶ່ງ ແລ້ວເຮົາເຂົ້າມາທີ່ Group ເນາະ, ແລ້ວກໍມາເລື່ອນມາທີ່ Group ແລ້ວມັນຈະລວມເປັນບລັອກສອງບລັອກມາເຂົ້າກັນເປັນບລັອກດຽວເນາະ. ຫຼັງຈາກນັ້ນເຮົາຈະບໍ່ເອົາຂອບຕົວນີ້ເນາະ, ເຮົາຈະບໍ່ເອົາຂອບ ໃຫ້ເຮົາເຂົ້າມາທີ່ ຄລິກໃສ່ບລັອກກ່ອນເນາະ, ແລ້ວເຮົາເຂົ້າມາທີ່ Shape Format ນີ້ເນາະ, ຄລິກເຂົ້າໄປ ແລ້ວໃຫ້ເຮົາເຂົ້າມາທີ່ຕົວນີ້ເນາະ, Shape Outline ນີ້ເນາະ, ແລ້ວກໍມາໃສ່ No Outline ເນາະ. ແລ້ວເຮົາຈະເຫັນວ່າມັນຈະບໍ່ມີຂອບໃຫ້ເຮົາເນາະ. ຫຼັງຈາກທີ່ວ່າເຮົາເອົາຂອບມັນອອກແລ້ວເນາະ, ຂ້າພະເຈົ້າຈະມາປ່ຽນສີເນາະ, ກໍຄລິກໃສ່ບລັອກເນາະ, ຄລິກໃສ່ບລັອກ ບລັອກໃດບລັອກໜຶ່ງ ເພາະວ່າມັນລວມຕົວກັນຢູ່ແລ້ວເນາະ, ບລັອກນ້ອຍກັບບລັອກໃຫຍ່. ໃຫ້ເຮົາເຂົ້າມາທີ່ Shape Format ເນາະ, ແລ້ວເຂົ້າມາທີ່ຕົວນີ້ເນາະ Shape Style ເພາະວ່າຂ້າພະເຈົ້າຈະເອົາສີຢູ່ນີ້ ມັນເລືອກງ່າຍເນາະ. ຂ້າພະເຈົ້າເອົາສີຂຽວ ສົມມຸດວ່າເນາະ, ເອົາສີຂຽວ ຄລິກໃສ່ຕົວນີ້. ແຕ່ວ່າ ມັນມີຂອບຂຶ້ນມາເນາະ, ເຮົາກໍມາປ່ຽນບ່ອນເກົ່າອີກເນາະ, ມາເຂົ້າຕົວທີ່ Shape Outline ອີກບາດໜຶ່ງເນາະ, ກໍໃສ່ No ກໍຫາຍໄປຂອບສຳລັບບລັອກນ້ອຍນີ້ເນາະ. ຫຼັງຈາກທີ່ວ່າເຮົາປ່ຽນສີຂອງບລັອກນ້ອຍ ແລະ ບລັອກໃຫຍ່ເປັນທີ່ຮຽບຮ້ອຍແລ້ວເນາະ, ເຮົາເຂົ້າມາທີ່ບລັອກນ້ອຍ, ຄລິກໃສ່ບລັອກນ້ອຍ, ດັບເບິນຄລິກໃສ່ບລັອກນ້ອຍເນາະ, ໃຫ້ມັນຈະເປັນຂອບແບບນີ້ຂຶ້ນມາເນາະ. ແລ້ວຈາກນັ້ນໃຫ້ທ່ານຄລິກຂວາ ແລ້ວມາໃສ່ທີ່ວ່າ Edit Text ເນາະ, Edit Text. ຫຼັງຈາກນັ້ນພິມເລກ 1 ເຂົ້າໄປເນາະ. ສົມມຸດວ່າຂ້າພະເຈົ້າມັກຟອນນີ້ເນາະ, ຟອນ Arial Black ນີ້ເນາະ, ຂ້າພະເຈົ້າກໍເອົາເປັນສີນີ້ ສົມມຸດວ່າເນາະ, ຫຼືວ່າຈະເພີ່ມຂະໜາດມັນຂຶ້ນກໍໄດ້ເນາະ, ໃຫ້ມັນໄດ້ສ່ຳນີ້. ໂອເຄເນາະ. ຫຼັງຈາກນັ້ນເຮົາໄດ້ໂຕບລັອກສົມບູນແລ້ວເນາະ, ຂ້າພະເຈົ້າຈະເຮັດແຕ່ເທື່ອດຽວ. ຫຼັງຈາກນັ້ນເຮົາກໍ copy ເອົາ copy ຄລິກໃສ່ບລັອກໃດບລັອກໜຶ່ງເນາະ, ເພາະວ່າມັນລວມໂຕກັນແລ້ວ. ຫຼັງຈາກນັ້ນໃຫ້ທ່ານກົດ Ctrl D ເນາະ, Ctrl D ໝາຍຄວາມວ່າມັນຈະ copy ອອກມາອີກເນາະ, ໂດຍທີ່ວ່າເຮົາບໍ່ຕ້ອງຄລິກຂວາຄລິກຫຍັງເນາະ, copy ມັນຈະຂຶ້ນມາແບບນີ້ເນາະ. ຫຼັງຈາກມັນຂຶ້ນມາແລ້ວ ເຮົາກໍໄປປ່ຽນສີເນາະ, ຂ້າພະເຈົ້າມາເຂົ້າ Shape Format ອີກ ແລ້ວກໍມາປ່ຽນສີເປັນສີຟ້າ ສົມມຸດວ່າເນາະ, ສີຟ້າ. ເຮົາກໍຫຍັບມັນຂຶ້ນມາເນາະ ໃຫ້ມັນເຕັມຂອບຂອງສີຂຽວຫັ້ນເນາະ. ແລ້ວເຮົາກໍມາປ່ຽນບໍ່ໃຫ້ມັນມີຂອບໂຕນີ້ເນາະ ຂອງບລັອກນ້ອຍ, ເຂົ້າມາທີ່ Shape Outline ອີກເນາະ, No Outline ເນາະ, ມັນກໍເປັນແບບນີ້. ເຮົາກໍມາປ່ຽນເປັນເລກ 2 ເນາະ, ເປັນເລກ 2 ໂອເຄເນາະ. ຫຼັງຈາກນັ້ນໃຫ້ທ່ານມາຄລິກໃສ່ບລັອກນ້ອຍອີກ, ດັບເບິນຄລິກເນາະ, ດັບເບິນຄລິກໃຫ້ມັນເປັນແບບນີ້ ແລ້ວກໍລາກມັນຂຶ້ນເນາະ, ລາກມັນຂຶ້ນໃຫ້ມັນເຫັນແບບນີ້ເນາະ, ຈະໄດ້ບລັອກທີສອງແລ້ວເນາະ. ຈາກນັ້ນກໍຄລິກໃສ່ຄືເກົ່າອີກເນາະ, ແລ້ວກໍກົດ Ctrl D ມັນຈະໄດ້ບລັອກທີສາມຂຶ້ນມາ. ເຮົາຕ້ອງມາປ່ຽນສີກ່ອນເພື່ອບໍ່ໃຫ້ເຮົາສັບສົນເນາະ, ກໍມາປ່ຽນເປັນສີສົ້ມ ສົມມຸດວ່າ, ແຕ່ວ່າຂອບບລັອກນ້ອຍມັນຂຶ້ນມາອີກ, ເຮົາກໍເຂົ້າບ່ອນເກົ່າອີກເນາະ, Shape Outline ຄືເກົ່າອີກເນາະ. ຫຼັງຈາກນັ້ນກໍລາກໃຫ້ມັນເຕັມຂອບຂອງສະໄລຫັ້ນເນາະ, ແລ້ວກໍດັບເບິນຄລິກໃສ່ຕົວເລກ 2 ເນາະ, ແລ້ວກໍລາກຂຶ້ນ ລາກຂຶ້ນແບບນີ້. ຫຼັງຈາກນັ້ນເປັນເລກ 2 ມາເປັນເລກ 3 ເນາະ, ເປັນເລກ 3. ເຮົາໄດ້ສາມແລ້ວເນາະ, ເຮົາກໍກົດສະໄລໂຕປັດຈຸບັນຫັ້ນ ສະໄລທີສາມ ຫຼືວ່າບລັອກທີສາມເນາະ, ກໍກົດ Ctrl D ແລ້ວກໍປ່ຽນສີເນາະ, ປ່ຽນສີ ສີເທົາ ສົມມຸດວ່າ ກໍເອົາຂອບມັນອອກເນາະ, ເອົາຂອບອອກ. ຫຼັງຈາກນັ້ນກໍລາກໃຫ້ມັນສ່ຳກັນເນາະ, ລາກສ່ຳກັນ ແລ້ວກໍດັບເບິນຄລິກຕົວນີ້ເນາະ, ກໍລາກຂຶ້ນເນາະ. ເຮົາກໍມາປ່ຽນເປັນເລກ 4 ເນາະ, ບັດນີ້ຈະເປັນເລກ 4 ເນາະ. ສົມມຸດວ່າເຮົາມີ ຂ້າພະເຈົ້າຈະຍົກເອົາສ່ຳສີ່ສະໄລເນາະ ເພື່ອເປັນຕົວຢ່າງ ແລ້ວທ່ານສາມາດໄປປັບໃສ່ໄດ້ເນາະ. ຫຼັງຈາກທີ່ວ່າເຮົາໄດ້ສີ່ບລັອກແລ້ວເນາະ, ສີ່ບລັອກແລ້ວ ຂ້າພະເຈົ້າຈະມາປ່ຽນແບັກກຣາວເນາະ, ຂ້າພະເຈົ້າບໍ່ເອົາສີຂາວເນາະ, ແບັກກຣາວ. ເຮົາຄລິກໃສ່ຢູ່ບ່ອນນີ້ເນາະ, ຄລິກບາດໜຶ່ງ ແລ້ວໃຫ້ເຮົາເຂົ້າມາທີ່ຕົວນີ້ເນາະ, ເຂົ້າມາທີ່ດີໄຊເນາະ, ຫຼັງຈາກນັ້ນກໍເຂົ້າມາທີ່ Format Background ເນາະ, Format Background. ຫຼັງຈາກນັ້ນໃຫ້ເຮົາມາປ່ຽນຢູ່ນີ້ເນາະ, ປ່ຽນຢູ່ຕົວນີ້ເນາະ, ບ່ອນປ່ຽນສີ ໃຫ້ທ່ານຄລິກເຂົ້າໄປບາດໜຶ່ງ ແລ້ວເຮົາມາເລືອກເອົາເນາະ, ເຮົາຈະເອົາສີໃດ. ສົມມຸດວ່າເຂົາຈະເອົາຕົວນີ້ເນາະ ຫຼືວ່າຊິເອົາສີເຂັ້ມໆກວ່ານີ້ກໍໄດ້, ຄລິກເຂົ້າໄປບາດເນາະ, ເຮົາຈະໄດ້ພື້ນເປັນສີແບບນີ້ເນາະ, ຫຼືວ່າທ່ານບໍ່ມັກ ເອົາສີດຳໆເຂັ້ມໆກໍໄດ້ ແບບນີ້ເນາະ. ສົມມຸດວ່າເຮົາໄດ້ແບບນີ້ແລ້ວເນາະ, ແບັກກຣາວຂອງສະໄລຫັ້ນ. ຫຼັງຈາກເຮົາໄດ້ແບັກກຣາວຂອງສະໄລເປັນທີ່ຮຽບຮ້ອຍແລ້ວເນາະ, ແບັກກຣາວຂອງສະໄລເປັນທີ່ຮຽບຮ້ອຍ. ຫຼັງຈາກນັ້ນໃຫ້ເຮົາກົດ Ctrl A ເພື່ອໃຫ້ເລືອກບລັອກທັງໝົດເນາະ, ເຮົາກົດ Ctrl A ເນາະ, ກົດ Ctrl A. ຫຼັງຈາກນັ້ນເຮົາລາກມາທາງຂ້າງເນາະ, ລາກມາທາງຂ້າງ ຂ້າງສະໄລແບບນີ້ເນາະ. ໂອເຄເນາະ, ຫຼັງຈາກເຮົາລາກມາທາງຂ້າງແລ້ວ ເຮົາກໍປັບເນາະ, ເອົາສະໄລທີສີ່ນີ້ຫຍັບມາ, ສົມມຸດວ່າຫຍັບມາ ສະໄລຂອງສີເຫຼືອງກໍຫຍັບມາອີກ ສົມມຸດວ່າເນາະ, ໃຫ້ມັນເຫັນທຸກສີເນາະ ເພື່ອມັນຈະກຽມມາສະໄລມາທາງຂ້າງ. ກະບລັອກທີສອງກະຫຍັບມາໜ້ອຍໜຶ່ງ ໃຫ້ມັນເຫັນບລັອກທີໜຶ່ງເນາະ, ເປັນແບບນີ້ເນາະ, ໃຫ້ມັນລຽງກັນແບບນີ້. ຫຼືວ່າຢາກເອົາບລັອກທີໜຶ່ງຫຍັບຂຶ້ນໜ້ອຍໜຶ່ງກໍໄດ້ເນາະ, ແລ້ວແຕ່ເນາະ, ມັນມີຄວາມສວຍງາມ. ແຕ່ເຮົາລອງມາສະໄລເບິ່ງເນາະ ວ່າຂອບທັງໝົດນີ້ມັນໂຊຢູ່ໃນສະໄລບໍ່ເນາະ, ຢ້ານວ່າມັນຫຼຸດອອກ. ສະແດງວ່າມັນຍັງໂຊຢູ່ເນາະ, ໂຊຢູ່ໃນສະໄລເນາະ ເພື່ອໃຫ້ມັນສະໄລມາທາງຂ້າງແບບນີ້ເນາະ. ຫຼັງຈາກເຮົາລອງເບິ່ງແລ້ວເນາະ ຫຼັງຈາກນັ້ນ ທຳອິດນີ້ເຮົາໄດ້ແລ້ວເນາະ, ໃຫ້ທ່ານມາກັອບປີ້ຢູ່ຕົວນີ້ເນາະ, ກົດ Ctrl C Ctrl C ແລ້ວກໍຄລິກໃສ່ນີ້ ຄລິກໃສ່ຊ່ອງວ່າງມັນມີເສັ້ນແບບນີ້. ຫຼັງຈາກນັ້ນທ່ານຄລິກຂວາບາດໜຶ່ງ ແລ້ວມາເຂົ້າຕົວນີ້ເນາະ Give Source Formatting ຄລິກຕົວນີ້ ເພື່ອໃຫ້ແບັກກຣາວຂອງມັນມານະ ມັນຈຶ່ງບໍ່ໄດ້ປ່ຽນແບັກກຣາວອີກເນາະ. ຫຼັງຈາກນັ້ນເຮົາໄດ້ພື້ນ ຫຼືວ່າສະໄລທີສອງເຂົ້າມາແລ້ວ ໃຫ້ເຮົາຄລິກໃສ່ສະໄລທີໜຶ່ງ ລາກມາເນາະ, ລາກມາເລີຍ ລາກມາຈົນຈ້ຳຂອບຄືເກົ່າເນາະ, ຖືວ່າເຮົາໄດ້ແລ້ວເນາະ. ຫຼັງຈາກນັ້ນໃຫ້ທ່ານກັອບປີ້ຕົວສະໄລທີສອງອີກເນາະ, ກົດ Ctrl C ແລ້ວມາຄລິກໃສ່ບ່ອນວ່າງ ຄລິກຂວາ ແລ້ວກໍມາກົດຕົວນີ້ຄືເກົ່າອີກເນາະ. ແລ້ວມັນຈະໄດ້ສະໄລທີສາມ, ສະໄລທີສາມໃຫ້ເຮົາລາກຕົວສີຟ້າຕົວທີສອງນີ້ມາເນາະ, ໃຫ້ມັນບັນຈົບແບບນີ້ເນາະ. ແຕ່ວ່າສຳຄັນຂອບໃຫ້ມັນເຕັມເນາະ, ຂອບເທິງຂອບລຸ່ມໃຫ້ມັນເຕັມບລັອກຂອງສະໄລຫັ້ນເນາະ. ເຮົາໄດ້ແລ້ວ ເຮົາກໍມາກັອບປີ້ສະໄລທີສາມເນາະ, ກົດ Ctrl C ແລ້ວກໍມາວາງຢູ່ຊ່ອງວ່າງຄືເກົ່າອີກເນາະ. ແລ້ວເຮົາຈຶ່ງເອົາສະໄລທີສາມນີ້ຫຍັບໄປເນາະ, ຫຍັບໄປຈົນຈ້ຳເລີຍເນາະ ເພາະເຮົາກຳນົດແລ້ວ. ບັດນີ້ຍັງສະໄລສຸດທ້າຍເນາະ, ເຮົາກໍມາຄລິກ ກໍກົດ Ctrl C ເພື່ອກັອບປີ້ ແລ້ວກໍມາວາງໃສ່ບ່ອນວ່າງຄືເກົ່າ, ເຮົາກໍໄດ້ເປັນສະໄລທີຫ້າເນາະ. ສະໄລທີຫ້ານີ້ ເຮົາກໍລາກໄປຈ້ຳຄືກັນເນາະ, ລາກຈົນຈ້ຳ ຈົນຈ້ຳແບບນີ້. ໂອເຄເນາະ, ແຕ່ວ່າສຳຄັນຕ້ອງເບິ່ງຂອບວ່າມັນເຕັມສະໄລແລ້ວບໍ່ເນາະ. ຫຼັງຈາກເຮົາໄດ້ແລ້ວເນາະ, ຫຼັງຈາກເຮົາໄດ້ແລ້ວ ໃຫ້ທ່ານເນາະ ໃຫ້ທ່ານມາກົດໃສ່ສະໄລນີ້ເນາະ, ກົດໃສ່ສະໄລ ໃຫ້ທ່ານກົດ Ctrl A ເນາະ, ກົດ Ctrl A ຢູ່ສະໄລທາງເບື້ອງຊ້າຍມືເນາະ, ກົດ Ctrl A ບາດໜຶ່ງ ແລ້ວໃຫ້ທ່ານເຂົ້າມາທີ່ Transition ເນາະ, ເຂົ້າມາທີ່ Transition. ຫຼັງຈາກນັ້ນໃຫ້ທ່ານເຂົ້າມາທີ່ຄຳວ່າ Morph ຕົວນີ້ເນາະ, Morph ຄລິກເຂົ້າໄປບາດໜຶ່ງ ແລ້ວເຮົາຈະສັງເກດເຫັນວ່າ ທຸກສະໄລມັນ Transition ຂອງມັນຈະເປັນ Morph ໝົດເນາະ, ຈະເຫັນກະດາວຢູ່ເບື້ອງຕົວເລກຂອງສະໄລຫັ້ນຂຶ້ນມາແບບນີ້, ສະແດງວ່າເຮົາເລືອກ Transition Morph ແລ້ວເນາະ. ຫຼັງຈາກເຮົາລອງມາຄລິກໃສ່ສະໄລທີໜຶ່ງເນາະ, ແລ້ວກໍລອງມາສາຍມັນເຕັມສະໄລເລີຍເນາະ, ລອງຄລິກເບິ່ງ ໃຫ້ມັນສາຍເຕັມສະໄລແບບນີ້ເນາະ. ໃຫ້ທ່ານລອງຄລິກເນາະ, ຄລິກລູກສອນໄປທາງໜ້າວ່າມັນເປັນບໍ່. ນີ້ເນາະ ເຫັນບໍ່? ມັນຈະເລື່ອນໄປເທື່ອລະສະໄລແບບນີ້ ສະໄລໄປແບບນີ້ເນາະ. ຫຼັງຈາກນັ້ນເຮົາໄດ້ແລ້ວເນາະ, ເຮົາກໍເອົາເນື້ອຫາ ຫຼືວ່າບົດທີ່ວ່າເຮົາຈະນຳພຣີເຊັນເຂົ້າມາໃສ່ເນາະ. ຍົກຕົວຢ່າງວ່າຂ້າພະເຈົ້າກຽມໄວ້ແລ້ວເນາະ ຢູ່ທີ່ບົດຂອງຂ້າພະເຈົ້າ, ສົມມຸດວ່າຂ້າພະເຈົ້າຈະເອົາບົດຕົວນີ້ເຂົ້າມາເນາະ, ຂ້າພະເຈົ້າກໍພຽງແຕ່ກັອບປີ້ໄປເນາະ, ກັອບປີ້ໄປ ແລ້ວກໍໄປໃສ່ຢູ່ສະໄລທີ່ວ່າເຮົາສ້າງມາ ຄືຕົວນີ້ເນາະ, ກໍກົດ Ctrl V ມັນກໍມາແບບນີ້ເນາະ. ສຳຄັນເຮົາຕ້ອງເບິ່ງວ່າສະໄລຖືກຕ້ອງຫຼືບໍ່, ຄືສະໄລຕົວນີ້ເນາະ, ສະໄລທຳອິດນີ້ເຮົາຕ້ອງເອົາມາວາງໃສ່ນີ້. ໂອເຄເນາະ, ເຮົາສາມາດປັບປ່ຽນໄດ້ເນາະ ຕົວນີ້ເນາະ. ອັນນີ້ແມ່ນສະໄລທຳອິດເນາະ, ສ່ວນສະໄລທີສອງເຮົາກໍໄປກັອບເອົາມາອີກເນາະ, ກັອບຈົນມັນຄົບເນາະ, ຈົນມັນຄົບທຸກສະໄລທີ່ວ່າເຮົາຈະເອົາມາເນາະ. ເຮົາຈະກັອບໄປ ກັອບໃຫ້ມັນຄົບເນາະ, ຄືສະໄລທີສອງກັອບມາໃສ່ ມາວາງໃສ່ເລີຍເນາະ. ຖ້າຫາກມັນໃຫຍ່ເກີນໄປ ເຮົາກໍປັບຂະໜາດມັນລົງເນາະ. ເຮົາສາມາດປັບໄດ້ເນາະ. ກໍຫຍັບຂຶ້ນເນາະ ເພື່ອຄວາມສວຍງາມເນາະ. ຟອນນີ້ເຮົາສາມາດປັບແຕ່ງໄດ້ເນາະ ສີສັນຕ່າງໆ. ເນາະ ຫຼັງຈາກທີ່ວ່າເຮົາກັອບບົດນຳສະເໜີຂອງເຮົາມາໃສ່ PowerPoint ທີ່ວ່າເຮົາຕົບແຕ່ງເນາະ ເປັນທີ່ຮຽບຮ້ອຍແລ້ວເນາະ, ກໍຖືວ່າເຮົາກໍສຳເລັດ, ແຕ່ວ່າເຮົາກໍລອງມານຳໃຊ້ເບິ່ງເນາະ, ລອງມານຳໃຊ້ຫຼັງຈາກທີ່ວ່າເຮົາສ້າງແລ້ວເນາະ. ເຮົາຈະມາເລີ່ມອັນທີໜຶ່ງເລີຍເນາະ. ອັນນີ້ຂ້າພະເຈົ້າຈະສາຍໃຫ້ເປັນອັນທີໜຶ່ງ ເລີ່ມແຕ່ອັນທີໜຶ່ງໄປເນາະ. ແລ້ວເຮົາຈະສັງເກດເຫັນເນາະ ເພື່ອໃຫ້ເຮົາເພີ່ມລູກຫຼິ້ນທີ່ວ່າເຮົາສ້າງຂຶ້ນມານີ້. ຫຼັງຈາກນັ້ນເຮົາກົດລູກສອນໄປເນາະ, ຄືກັບທີ່ວ່າເຮົານຳສະເໜີທົ່ວໄປແຫຼະເນາະ, ຕ່າງແຕ່ວ່າເຮົາເພີ່ມ transition ໃຫ້ມັນເນາະ. ເຫັນບໍ່? ມັນຈະເພີ່ມແບບນີ້ ຈະເຮັດໃຫ້ການນຳສະເໜີຂອງເຮົາມີຄວາມໜ້າສົນໃຈ ເພີ່ມຂຶ້ນເນາະ ຈາກການທີ່ວ່າເຮົານຳໃຊ້ແບບການນຳສະເໜີແບບເກົ່າ ເຮົາຈະມາປ່ຽນລູກຫຼິ້ນອີກໜ້ອຍໜຶ່ງເນາະ ກໍຈະເຮັດໃຫ້ການນຳສະເໜີຂອງເຮົາມີສີສັນ ແລະກະມີຄວາມໜ້າສົນໃຈເພີ່ມຂຶ້ນເນາະ. ຮອດນີ້ແລ້ວກໍຂໍຂອບອົກຂອບໃຈຫຼາຍໆ ທີ່ທ່ານໃຫ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບເຈົ້າ. ຂໍຂອບໃຈ.